ວັນທີ 19 ມີນາ 2025 ຢູ່ທີ່ຫ້ອງປະຊຸມຫ້ອງວ່າການເມືອງເງິນ ແຂວງໄຊຍະບູລີ ໄດ້ຈັດກອງປະຊຸມທາບທາມຮ່າງເນື້ອໃນ ແລະ ບຸກຄະລາກອນສະໝັກເລືອກຕັ້ງຄະນະບໍລິຫານງານສະຫະພັນແມ່ຍິງແຂວງໄຊຍະບູລີ ສະໄໝທີ 8 ຮອບທີ 1. ໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານນາງ ຄຳຜິວ ພັນທະວົງ ຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງໄຊຍະບູລີ, ມີທ່ານ ອິນເນດ ຂຽວສີຟ້າ ປະທານແນວລາວສ້າງຊາດເມືອງ, ຜູ້ຊີ້ນຳວຽກງານອົງການຈັດຕັ້ງມະຫາຊົນ, ມີບັນດາຄະນະຮັບຜິດຊອບຂັ້ນແຂວງ, ຂັ້ນເມືອງ, ປະທານ, ຮອງປະທານ, ຫົວໜ້າ, ຮອງຫົວໜ້າໜ່ວຍສະຫະພັນແມ່ຍິງ, ສຳນັກງານ, ອົງການ, ກົມກອງ ແລະ ບ້ານໃນທົ່ວເມືອງເຂົ້າຮ່ວມ. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງການຜ່ານຮ່າງບົດລາຍງານການເມືອງທັງສອງພາກ, ຮັບຟັງຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານສະຫະພັນແມ່ຍິງແຂວງໄຊຍະບູລີ ສະໄໝທີ 7, ຮັບຟັງຮ່າງບົດສະຫຼຸບແຜນພັດທະນາແມ່ຍິງແຂວງປີ 2021 ຫາປີ 2025 ພ້ອມທັງໄດ້ປະກອບຄຳເຫັນຢ່າງກົງໄປກົງມາ ເພື່ອໃຫ້ມີເນື້ອໃນທີ່ຄົບຖ້ວນສົມບູນ. ຈາກນັ້ນ, ທ່ານ ອິນເນດ ຂຽວສີຟ້າ ປະທານແນວລາວສ້າງຊາດເມືອງ, ຜູ້ຊີ້ນຳວຽກງານອົງການຈັດຕັ້ງມະຫາຊົນ ກໍໄດ້ຂຶ້ນຜ່ານມາດຖານເງື່ອນໄຂຂອງປະທານ, ຮອງປະທານ ແລະ ຄະນະບໍລິຫານງານສະຫະພັນແມ່ຍິງຂັ້ນຕ່າງໆ, ເຊິ່ງການທາບທາມໃນຄັ້ງນີ້ແມ່ນການທາບທາມເອົາເປົ້າໝາຍໂຄງປະກອບຂອງຜູ້ອອກສະໝັກຮັບເລືອກຕັ້ງຄະນະບໍລິຫານງານສະຫະພັນແມ່ຍິງແຂວງໄຊຍະບູລີ ສະໄໝທີ 8. ທັງນີ້ກໍເພື່ອເລືອກເຟ້ນເອົາບຸກຄະລາກອນຂອງຜູ້ອອກສະໝັກຮັບເລືອກຕັ້ງໃຫ້ໄດ້ຄົບຕາມມາດຖານເງື່ອນໄຂທີ່ຄົບຖ້ວນ ເຂົ້າໃນໂຄງປະກອບກອງປະຊຸມໃຫຍ່ຄະນະບໍລິຫານງານສະຫະພັນແມ່ຍິງແຂວງໄຊຍະບູລີໃຫ້ຄົບຊຸດ. ເຊິ່ງກ່ອນການປະເມີນ, ຄະນະປະທານກໍໄດ້ມີຄຳເຫັນຊີ້ນຳເນັ້ນໜັກກ່ອນການປະເມີນ, ເຊິ່ງຕ້ອງຮັບປະກັນໃຫ້ໄດ້ສາມຮຸ່ນຄື ຮຸ່ນອາວຸໂສ, ຮຸ່ນກາງ ແລະ ຮຸ່ນໜຸ່ມ ຕາມມາດຖານເງື່ອນໄຂໃນແຕ່ລະຂົງເຂດວຽກງານ ກໍຄືແຕ່ລະພະແນກການຕ່າງໆ ແລະ ເມືອງ ເພື່ອສືບຕໍ່ຊີ້ນຳນຳພາວຽກງານສະຫະພັນແມ່ຍິງໃຫ້ເຕີບໃຫຍ່ຂະຫຍາຍຕົວໃນຕໍ່ໜ້າ. ຈາກນັ້ນ, ຄະນະຮັບຜິດຊອບ, ອະນຸກຳມະການ, ໂຄງປະກອບບຸກຄະລາກອນ ໄດ້ແຈກຢາຍບັດ ແລະ ແນະນຳວິທີການຂີດບັດທາບທາມໃນຮອບທີ 1 ເພື່ອໃຫ້ຜູ້ແທນກອງປະຊຸມໄດ້ໃຊ້ສິດປະຊາທິປະໄຕຂອງຕົນ ເລືອກເອົາຜູ້ທີ່ມີມາດຖານເງື່ອນໄຂເຂົ້າໂຄງປະກອບໃຫ້ໄດ້ຕາມທີ່ໄດ້ກຳນົດໄວ້. ການທາບທາມແມ່ນເປັນຫຼັກການໃນການຈັດຕັ້ງປະຕິບັດໃນການເລືອກເອົາຜູ້ທີ່ມີຄວາມຮູ້ຄວາມສາມາດເຂົ້າໃນຕຳແໜ່ງໃດໜຶ່ງ, ເຊິ່ງຕ້ອງໄດ້ຈັດຕັ້ງປະຕິບັດເພື່ອເລືອກເອົາຜູ້ທີ່ມີຄວາມຮູ້ຄວາມສາມາດ ຊີ້ນຳນຳພາວຽກງານທຸກຂະບວນການໃຫ້ໄດ້ຢ່າງຕັ້ງໜ້າ.